ມີເດັກໄທອາຍຸ 17 ປີ ທີ່ເປັນຄົນໄທໄດ້ຮັບງານຊາວລາວໃນຄ່າຈ້າງ 50,000 ບາດ ເພື່ອຂົນສົ່ງຢາບ້າ ຫຼືວ່າຢາເສບຕິດມູນຄ່າ 19 ລ້ານບາດ ເພື່ອສົ່ງໃຫ້ນັກຄ້າຢາໃນພື້ນທີ່ອີສານ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລ້ວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກະຢ່າງທີ່ເຮົາກ່າວຕອນເປີດຄລິບໄປເນາະ, ເພາະວ່າມີເດັກອາຍຸ 17 ປີເນາະ ທີ່ເປັນຄົນໄທໄດ້ຮັບງານຊາວ ສປປ ລາວ ເພື່ອຂົນສົ່ງຢາບ້າ ຫຼືວ່າຢາເສບຕິດມູນຄ່າ 19 ລ້ານບາດເນາະ ເພື່ອສົ່ງໃຫ້ນັກຄ້າຢາໃນພື້ນທີ່ອີສານເນາະ. ເຊິ່ງຂ່າວໂຕນີ້ເນາະ ຫາກະໂພສໃນວັນທີ 5 ກໍຄືໃນມື້ນີ້ນີ້ເນາະ, ເຊິ່ງໃນເວລາທີ່ເຮົາອັດຄລິບນີ້ແມ່ນເວລາປະມານ 5 ທຸ່ມເນາະ, 5 ທຸ່ມ 35 ນາທີ ຫຼືວ່າ 23 ໂມງ 35 ນາທີເນາະ ທີ່ເຮົາອັດຄລິບໃນປັດຈຸບັນ. ເຊິ່ງເຮົາເຫັນຂ່າວໂຕນີ້ທີ່ຂ່າວສົດເຂົາໄດ້ໂພສລົງມາ ແລ້ວເຮົາກໍເລີຍເຫັນວ່າມັນເປັນຂ່າວທີ່ໜ້າສົນໃຈ ແລະກໍເປັນຂ່າວດ່ວນ, ທາງຊ່ອງເລີຍເກັບເອົາຂໍ້ມູນໂຕນີ້ມາຝາກທ່ານຜູ້ຊົມ. ແຕ່ກ່ອນອື່ນເຮົາມາສັງເກດເບິ່ງກ່ອນວ່າໃນຊ່ວງທີ່ຜ່ານມາເປັນຫຍັງຄືວ່າມີການລັກລອບສິ່ງທີ່ຜິດກົດໝາຍຜ່ານແດນຕະຫຼອດລະຫວ່າງລາວກັບໄທເນາະ, ວ່າຈະເປັນການລັກລອບຂົນສົ່ງຕົ້ນທຸລຽນມາຍັງລາວເນາະ, ບາງທີກະລັກລອບຂົນສົ່ງສິ່ງເສບຕິດ ຫຼືວ່າສິ່ງທີ່ຜິດກົດໝາຍໄປໄທເນາະ. ອັນນີ້ເຮົາຈະພົບເຫັນເລື້ອຍໆເນາະ, ບໍ່ຮູ້ວ່າເປັນຫຍັງມັນຄືພົບເຫັນຕະຫຼອດ ແລະ ອັນນີ້ກະເປັນສ່ວນໜຶ່ງທີ່ຈັບໄດ້ ແລະ ໃນສ່ວນທີ່ຈັບບໍ່ໄດ້ ອັນນີ້ກະບໍ່ເວົ້າກັນເນາະ. ອັນນີ້ບໍ່ຮູ້ວ່າມີສ່ວນທີ່ຈັບບໍ່ໄດ້ຫຼືບໍ່, ແນ່ນອນມັນກະອາດຈະມີຫັ້ນແຫຼະເນາະ, ຫຼຸດລອດສາຍຕາເຈົ້າໜ້າທີ່ໄປແມ່ນບໍ່? ເຊິ່ງເຮົາມາເບິ່ງແລ້ວ ສິ່ງເສບຕິດ ຫຼືວ່າຢາບ້ານີ້ເນາະ ໃນລາວໃນປັດຈຸບັນຖືວ່າມີການຈັບກຸມຫຼາຍ, ແຕ່ວ່າມັນກໍຍັງບໍ່ໝົດໄປຈັກເທື່ອເນາະ. ອັນນີ້ກໍບໍ່ຮູ້ວ່າເປັນຍ້ອນສາເຫດຫຍັງ ຄືວ່າບໍ່ໝົດຈັກເທື່ອ, ອາດຈະເປັນຍ້ອນວ່າບໍ່ໄປປິດໂຮງງານຂອງມັນບໍ ຫຼືວ່າແນວໃດເນາະ. ອັນນີ້ເຮົາກໍບໍ່ຮູ້ ແລະ ເຮົາກໍບໍ່ຮູ້ວ່າໂຮງງານມັນຕັ້ງຢູ່ໃສເນາະ. ອັນນີ້ກໍຝາກເອົາໄວ້ສຳລັບທ່ານຜູ້ຊົມຄົນໃດຮູ້ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ. ເຊິ່ງເຮົາມາເບິ່ງແລ້ວເນາະ ໃນກໍລະນີທີ່ເດັກອາຍຸ 17 ປີ ທີ່ເປັນຊາວໄທນີ້ນະ ທີ່ໄດ້ຮັບງານຂອງຊາວລາວນີ້ນະ, ເຮົາຢາກຮູ້ວ່າຖ້າວ່າອາຍຸ 17 ປີນີ້ສາມາດເຂົ້າຄຸກໄດ້ບໍ່ເນາະ, ສາມາດເອົາຜິດຄູ່ກໍລະນີໄດ້ບໍ່ເນາະ. ອັນນີ້ເຮົາບໍ່ຮູ້ວ່າມີໂທດແນວໃດເນາະ ສຳລັບຂອງປະເທດໄທ. ເຊິ່ງເຮົາມາເບິ່ງແລ້ວ ຢາເສບຕິດຖືວ່າເປັນບັນຫາສະທ້ອນສັງຄົມເນາະ ແລະ ໃນປັດຈຸບັນຢາເສບຕິດກໍຖືວ່າກຳລັງແຜ່ລະບາດ ບໍ່ວ່າຈະເປັນຢູ່ໃນລາວ ແລະ ກໍຢູ່ໃນໄທເນາະ. ໃນປັດຈຸບັນຢາເສບຕິດຢູ່ໃນລາວພຽງແຕ່ເມັດລະ 5,000 ກີບເທົ່ານັ້ນເນາະ, ເຮັດໃຫ້ໄວລຸ້ນ ແລະ ກໍເຮັດໃຫ້ສັງຄົມລາວໃນປັດຈຸບັນເຂົ້າເຖິງໄດ້ງ່າຍເນາະ, ເພາະວ່າມັນລາຄາຖືກເນາະ, ມັນຖືກກວ່າຜັກຫຍັງຕ່າງໆຊ້ຳແມ່ນບໍ່. ຕອນນີ້ຖ້າປຽບທຽບໃນເມື່ອກ່ອນເນາະ ເມັດໜຶ່ງກະ 10 ປາຍພັນ 20 ປາຍພັນ 30 ພັນເນາະ, ຖ້າປຽບທຽບໃນຊ່ວງ 7-8 ປີທີ່ຜ່ານມາເນາະ. ແຕ່ວ່າໃນປັດຈຸບັນເມັດໜຶ່ງພຽງແຕ່ 5,000 ກີບເທົ່ານັ້ນ. ແລ້ວເຮົາມາເບິ່ງເນາະ ສຳລັບເຈົ້າໜ້າທີ່ຂອງໄທກໍຖືວ່າເກັ່ງເນາະ ທີ່ສາມາດສະກັດກັ້ນການຄ້າສິ່ງເສບຕິດ ຫຼືວ່າການຄ້າສິ່ງທີ່ຜິດກົດໝາຍຂ້າມພົມແດນເນາະ. ໃນຊ່ວງທີ່ຜ່ານມາ ຖ້າຫາກວ່າຜູ້ໃດຕິດຕາມເພຈຂ່າວຂອງຝັ່ງໄທ ກໍຈະເຫັນເລື້ອຍໆໃນການລັກລອບຂົນສົ່ງສິ່ງທີ່ຜິດກົດໝາຍເນາະ, ຈາກຝັ່ງລາວໄປຝັ່ງໄທ, ຈາກຝັ່ງໄທມາຝັ່ງລາວກໍມີຄືກັນ. ໃນກໍລະນີນີ້ເນາະ ຖ້າຫາກວ່າຝ່າຍລາວ ແລະ ຝ່າຍໄທ ຖ້າຫາກວ່າບໍ່ເຂັ້ມງວດແທ້ໆເນາະ, ການລັກລອບຄ້າສິ່ງທີ່ຜິດກົດໝາຍຂ້າມພົມແດນນີ້ນະ ມັນກໍຈະເກີດຂຶ້ນເລື້ອຍໆ ຖ້າຫາກວ່າເຮົາບໍ່ເຂັ້ມງວດໃນການຈັດການບັນຫານີ້ແທ້ໆເນາະ. ເຮົາຕ້ອງມາເບິ່ງກ່ອນວ່າບັນຫາມັນເກີດຈາກໃສເນາະ, ຢາເສບຕິດເປັນຫຍັງ ກຳຈັດປານໃດ ຈັບປານໃດກໍວ່າບໍ່ໝົດຈັກເທື່ອ, ໂຮງງານມັນຢູ່ບ່ອນໃດ, ໃຜເປັນຄົນຄວບຄຸມ ແລະ ເປັນຫຍັງໂຮງງານຈຶ່ງວ່າສາມາດດຳເນີນການມາໄດ້ເລື້ອຍໆເນາະ, ເປັນຍ້ອນສາເຫດອັນໃດ? ທ່ານຜູ້ຊົມຄິດວ່າແນວໃດກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາເນາະ, ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຖ້າຫາກວ່າເວົ້າເຖິງສິ່ງທີ່ຜິດກົດໝາຍໃນ ສປປ ລາວ ຫຼືວ່າສານເສບຕິດເນາະ, ສິ່ງທີ່ຜິດກົດໝາຍນະ, ສິ່ງທີ່ຈະພົບເຫັນເລື້ອຍໆ ລັກລອບຂົນສົ່ງເລື້ອຍໆ ສ່ວນຫຼາຍຈະຢູ່ໃນພາກເໜືອຂອງລາວເນາະ, ພາກເໜືອ ແລ້ວກໍພາກໃຕ້. ສ່ວນຫຼາຍນີ້ລະແມ່ນຈະພົບຫຼາຍທີ່ສຸດກໍຄືຢູ່ໃນແຂວງບໍ່ແກ້ວແມ່ນບໍ່ ທີ່ມີການລັກລອບຂົນສົ່ງ. ບໍ່ວ່າແຕ່ລັກລອບຂົນສົ່ງຂ້າມພົມແດນດອກ, ແຕ່ວ່າໃນປະເທດເອງກໍມີການລັກລອບຂົນສົ່ງຄືກັນ. ຄືໃນຊ່ວງທີ່ຜ່ານມາມີເຈົ້າໜ້າທີ່ໄດ້ກວດລົດດາມ, ລົດດາມກໍຄືລົດ 10 ລໍ້ນະເນາະ ທີ່ໄດ້ມີການຂົນສົ່ງຢາເສບຕິດໄປຫຼາຍເນາະ ອັນນັ້ນເນາະ ເປັນ 20-30 ກະສອບພຸ້ນນະ, ອັນນັ້ນຖືວ່າຫຼາຍແຮງ. ແລະ ບັດນີ້ເຮົາມາເບິ່ງເນື້ອໃນຂ່າວນຳກັນກ່ອນເນາະທ່ານຜູ້ຊົມ, ເຊິ່ງເນື້ອໃນຂ່າວຂອງເພຈຂ່າວສົດເຂົາເຈົ້າໄດ້ຂຽນເອົາໄວ້ແນວນີ້ເນາະ, ກໍຄືເດັກອາຍຸ 17 ປີທີ່ເປັນຄົນໄທເນາະ ໄດ້ຮັບງານຊາວ ສປປ ລາວ ໃນຄ່າຈ້າງ 50,000 ບາດ ໃນການຂົນສົ່ງຢາບ້າ ຫຼືວ່າຢາເສບຕິດໃນມູນຄ່າ 19 ລ້ານບາດເນາະ ທີ່ໄດ້ສົ່ງໃຫ້ນັກຄ້າຢາໃນພື້ນທີ່ອີສານ, ໂດຍຖ້າຮັບຢາຈາກຊາວ ສປປ ລາວ ທີ່ໃຊ້ເຮືອຂ້າມມາສົ່ງໃຫ້ລິມຝັ່ງໂຂງຢູ່ຝັ່ງໄທ. ໃນວັນທີ 5 ພຶດສະພາ 2568 ກໍຄືມື້ນີ້ເນາະ, ພົນເຮືອຕີ ນະລົງ ເອັມດີ ຜູ້ບັນຊາການໜ່ວຍເຮືອຮັກສາຄວາມປອດໄພຕາມແລວແມ່ນ້ຳໂຂງ ກໍຄືພ້ອມເຈົ້າໜ້າທີ່ ໜ່ວຍຮັກສາຄວາມປອດໄພຕາມແລວແມ່ນ້ຳໂຂງ ໄດ້ຮັບແຈ້ງການຈາກສາຍລັບວ່າຈະມີການລັກລອບຂົນສົ່ງສານເສບຕິດຈາກ ສປປ ລາວ ມາຍັງຝັ່ງໄທເນາະ ໂດຍບໍລິເວນຝັ່ງໂຂງໝູ່ບ້ານປຸງຊ່ວຍ ໝູ່ 5 ຕຳບົນເຂມມະລາດ ອຳເພີເຂມມະລາດ ຈັງຫວັດອຸບົນລາຊະທານີ. ຫຼັງຈາກໄດ້ຮັບແຈ້ງການຈາກສາຍລັບວ່າຈະມີການຂົນສົ່ງສານເສບຕິດຈາກ ສປປ ລາວ ມາຍັງຝັ່ງໄທ, ຈຶ່ງໃຫ້ຫົວໜ້າຊຸດຂ່າວສະຖານີເຮືອເຂມມະລາດເນາະ, ໜ່ວຍງານຄວາມໝັ້ນຄົງ ແລະ ຝ່າຍປົກຄອງອອກລາດຕະເວນ. ຫຼັງຈາກອອກລາດຕະເວນມາໄດ້ໄລຍະໜຶ່ງເນາະ, ໃນເວລາຕໍ່ມາກະພົບລົດກະບະສີຂາວຂັບມາຈອດ ແລະ ພົບເຮືອກີບເຜົາແລ່ນມາຈາກຝັ່ງ ສປປ ລາວ ເຂົ້າມາຈອດບໍລິເວນລິມແມ່ນ້ຳໂຂງ ຈຸດນັດພົບທີ່ໄດ້ຮັບແຈ້ງ. ຈາກນັ້ນຊາຍສາມຄົນເນາະ, ຊາຍສາມຄົນທີ່ມາກັບລົດກະບະໄດ້ເດີນທາງລົງໄປຍົກກະສອບປຸຍຂຶ້ນຈາກເຮືອ, ສ່ວນເຮືອໄດ້ຂັບແລ່ນຂ້າມແມ່ນ້ຳໂຂງກັບໄປຍັງ ສປປ ລາວ. ຕໍ່ມາເຈົ້າໜ້າທີ່ຈຶ່ງໄດ້ສະແດງຕົວເຂົ້າຕວດສອບຊາຍທັງສາມຄົນ ຫຼັງເຫັນເຈົ້າໜ້າທີ່ໄດ້ຖິ້ມກະສອບປຸຍ ແລະ ໄດ້ພາກັນແລ່ນຫຼົບໜີໄປຄົນລະທິດຄົນລະທາງ, ແຕ່ສຸດທ້າຍຖືກຈັບໄດ້ທັງໝົດ. ແລະ ເທົ່າທີ່ຮູ້ຊື່ກໍຄືມີນາຍວັດຊະລະ ແລະ ອີກສອງຄົນກໍຄືເປັນເຍົາວະຊົນອາຍຸ 17 ປີ, ທັງໝົດເປັນຄົນອຳເພີຊື່ນຊົມ ຈັງຫວັດມະຫາສາລະຄາມ. ຈາກການຕວດກະສອບສີຂຽວທັງສາມໃບ ພົບສານເສບຕິດປະເພດທີໜຶ່ງ ກໍຄືຢາບ້າ ທີ່ເປັນເມັດສີສົ້ມ ຕີອັກສອນດ້ວຍ WY ແລະ ມີຈຳນວນທັງໝົດລະແມ່ນ 640,000 ເມັດເນາະ ແລະ ຄິດເປັນມູນຄ່າປະມານ 19 ລ້ານບາດ. ແລະ ຜູ້ຕ້ອງຫາທັງສາມຄົນກໍໄດ້ຮັບສາລະພາບວ່າ ໄດ້ຮັບຄ່າຈ້າງຈາກຂະບວນຄ້າຢາຂອງລາວເນາະ ໃນມູນຄ່າ 50,000 ບາດ, ໂດຍຈະລຳລຽງເຂົ້າໄປສົ່ງໃຫ້ກຸ່ມນັກຄ້າຢາບ້າ ໃນພື້ນທີ່ຂອງພາກອີສານຕອນບົນເນາະ. ອັນນີ້ກໍຄືໃນຂ່າວຂອງຂ່າວສົດເຂົາເຈົ້າໄດ້ຂຽນເອົາໄວ້. ກໍຄືເຮົາມາເບິ່ງແລ້ວເນາະ ມີຄົນໜຶ່ງເຮົາບໍ່ຮູ້ອາຍຸວ່າອາຍຸເທົ່າໃດ ກໍຄືນາຍວັດຊະລະ ເຮົາບໍ່ຮູ້ວ່າອາຍຸເທົ່າໃດ, ແຕ່ອີກສອງຄົນກໍຄືອາຍຸ 17 ປີ ເຊິ່ງຍັງເປັນເຍົາວະຊົນຢູ່ ແມ່ນບໍ່ທ່ານຜູ້ຊົມ? ແລະ ເຮົາກໍບໍ່ຮູ້ວ່າເປັນຍ້ອນສາເຫດອັນໃດ ຫຼືວ່າມີແຮງຈູງໃຈອັນໃດທີ່ຈະໄປຮັບຈ້າງຂົນສົ່ງຢາເສບຕິດ ທັງໆທີ່ຮູ້ຢູ່ວ່າມັນເປັນສິ່ງທີ່ຜິດກົດໝາຍເນາະ ແລະ ໄປຮູ້ຈັກກັບກຸ່ມຄົນເຫຼົ່ານີ້ໄດ້ແນວໃດ ແມ່ນບໍ່ທ່ານຜູ້ຊົມ? ແລະ ສຳລັບຄົນໃດເນາະ ອັນນີ້ກໍຝາກເຕືອນລູກຫຼານເອົາ. ເຮົາມາສັງເກດເບິ່ງໃນປັດຈຸບັນນີ້ ເດັກນ້ອຍສັງຄົມສະໄໝໃໝ່ ຢ່າງເຊັ່ນໃນປະເທດລາວໃນປັດຈຸບັນ ຖືວ່າມີຄົນເຂົ້າຫາສານເສບຕິດນີ້ ເຂົ້າຫາໄດ້ງ່າຍແຮງເນາະ. ແລະ ຖ້າຫາກວ່າກຸ່ມຄົນໃດທີ່ເຂົ້າເຖິງສານເສບຕິດແລ້ວເນາະ ແນ່ນອນມັນກໍຈະເຮັດໃຫ້ເສຍຄູ່ເສຍຄົນໄປ. ຢ່າງເຊັ່ນໃນລາວໃນປັດຈຸບັນ ຖ້າຫາກວ່າຕິດສິ່ງເສບຕິດເນາະ ກໍຈະເກີດບັນຫາຕາມມາ ກໍຄືເກີດບັນຫາຂີ້ລັກມັກຈົກຫຍັງຕ່າງໆເນາະ. ແລະ ທາງທີ່ດີເນາະ ກໍຄືບໍ່ຄວນເຂົ້າໄປຫຍຸ້ງກັບສິ່ງສານເສບຕິດພວກນີ້ ຈະເປັນການດີທີ່ສຸດເນາະ ເພາະວ່າມັນບໍ່ໄດ້ສ້າງຜົນປະໂຫຍດອີ່ຫຍັງໃຫ້ກັບເຮົາເລີຍ. ອີກຢ່າງ ບາງຄົນເນາະທີ່ເສບສານເສບຕິດແລ້ວ ມັນກໍມີເກີດປາກົດການຫຼາຍໆຢ່າງ ບໍ່ວ່າຈະເປັນຂ້າພໍ່ຕີແມ່ ຫຼືວ່າເກີດເຫດການແບບຈິດເບີເລີຍເນາະ. ອີກຢ່າງມັນກໍມີຂ່າວຫຼາຍໆມາແລ້ວທີ່ເສບສານເສບຕິດຫຼາຍຈົນເກີດເຮັດໃຫ້ເບີ ຫຼືວ່າໄປຂ້າພໍ່ຂ້າແມ່ຕົວເອງ ທີ່ຂໍເງິນບໍ່ໃຫ້ ແລ້ວພໍ່ແມ່ບອກສອນຈັ່ງຊີ້ຊະ ແລ້ວກໍໄປຂ້າ ກໍມີຄືກັນເນາະ. ເນື່ອງຈາກເສບສານເສບຕິດຫຼາຍເລີຍເຮັດໃຫ້ຂາດສະຕິ ອັນນີ້ກໍເປັນໄປໄດ້ເນາະທ່ານຜູ້ຊົມ. ທາງທີ່ດີບໍ່ຄວນເຂົ້າໄປຫຍຸ້ງເນາະ ອັນນີ້ຂໍເຕືອນເອົາໄວ້ກ່ອນ. ແລະ ທັງໝົດກໍຄືຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້ເນາະ. ສຳລັບທ່ານຜູ້ຊົມຄົນໃດທີ່ເຂົ້າມາເບິ່ງຊ່ອງເຮົາແລ້ວ ຮູ້ສຶກວ່າຊ່ອງຂອງເຮົາມີສາລະ ຫຼືວ່າມີປະໂຫຍດ ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ເຮົາໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ເພາະວ່າໃນປັດຈຸບັນເຮົາກໍຍັງບໍ່ມີລາຍໄດ້ຈາກຢູທູບເທື່ອເນາະ ແລະ ອັດຄລິບໃນແຕ່ລະມື້ກະນີ້ທ່ຽງກັບ 7 ນາທີເນາະ ທ່ຽງຄືນກັບ 7 ນາທີ ອັດຄລິບແຕ່ລະຄືນກະປະມານນີ້ແຫຼະທ່ານຜູ້ຊົມ. ຈັ່ງໃດກໍຢ່າລືມກົດຕິດຕາມຊ່ອງເພື່ອເປັນກຳລັງໃຈໃຫ້ກັນແດ່ເດີ. ຂໍຂອບໃຈ.